ເຫຼົ່າສະມາຄົມແຈກແທ້ແຈກຈິງເນາະ. ສະບາຍດີ, ຕອນນີ້ເຮົາຢູ່ກັບລູກຄ້າຜູ້ໂຊກດີທີ່ໄດ້ຮັບລົດຈັກໄຟຟ້າຈາກກິດຈະກຳສະໝັກແພັກເກັດ 100,000 ກີບ. ດຽວເຮົາຈະຖາມເພິ່ນກັນວ່າຮູ້ສຶກແນວໃດ. ສະບາຍດີ. ໂດຍ ສະບາຍດີ. ອ້າຍຊື່ຫຍັງ? ເຈຍຫວັງເນາະ. ຢູ່ບ້ານໃດ? ຢູ່ບ້ານໜອງສອງຫ້ອງ ເມືອງໄຊທານີ ນະຄອນຫຼວງວຽງຈັນ. ໂອ້ ເປັນລູກຄ້ານະຄອນຫຼວງຂອງເຮົານັ້ນເອງ. ດຽວເຮົາຈະຖາມເພິ່ນວ່າ ອ້າຍຮູ້ສຶກແນວໃດທີ່ໄດ້ຮັບລົດຈັກຄັນນີ້? ກໍຕື່ນເຕັ້ນພໍສົມຄວນນະ ແລ້ວກໍພູມໃຈທີ່ໄດ້ຮັບລົດລາງວັນຄັ້ງນີ້ເນາະ. ແລະ ອ້າຍສະໝັກແພັກເກັດໃດ? 131 ໃນດາວ 131 ໃນດາວ 5 ກີບ. ອໍ ແລ້ວຮູ້ສຶກແນວໃດຕອນທີ່ເຮົາໂທໄປຄັ້ງແລກ ບອກວ່າອ້າຍເປັນຜູ້ໂຊກດີໄດ້ຮັບລົດຈັກໄຟຟ້າ? ກໍຄັ້ງແລກກໍບໍ່ຢາກເຊື່ອປານໃດເນາະ ແຕ່ວ່າພໍຕິດຕໍ່ທາງວອດແອັບມາກໍເຊື່ອ ກໍພູມໃຈ ກໍດີໃຈສົມຄວນແຫຼະ. ແລະ ຕອນແລກໆກໍຄິດວ່າມິດສາຊີບແມ່ນບໍ່? ແຕ່ເຮົາບໍ່ແມ່ນມິດສາຊີບເນາະ ແລະ ຢາກໃຫ້ອ້າຍຄອນເຟີມກັບລູກຄ້າຂອງເຮົາແດ່ວ່າ ທາງລາວໂທລະຄົມຂອງເຮົາແຈກແທ້ແຈກຈິງບໍ່? ແມ່ນ, ທາງລາວໂທລະຄົມຂອງເຮົານີ້ແຈກແທ້ແຈກຈິງເນາະ. ຄັນຜູ້ໃດໃຊ້ເບີລາວໂທລະຄົມ ລາງວັນຕໍ່ໄປອາດຈະເປັນຂອງທ່ານກໍເປັນໄປໄດ້ເນາະ. ຂອບໃຈ. ໂດຍ ຂອບໃຈອ້າຍຫຼາຍໆ. ໂດຍ ຄັ້ງຕໍ່ໄປແມ່ນເຮົາຈະແຣນດອມໃນວັນທີ 25 ເດືອນ 12. ດຽວລູກຄ້າຄົນຕໍ່ໄປຈະເປັນໃຜ ເຮົາມາລຸ້ນນຳກັນເລີຍ.